15 ແມັດ. ໂອ້ຍ ຕິ່ງແທ້ວະ. ຮຽບຮ້ອຍ. ໂອ້ຍ ບໍ່ຖືກ. ໂອ້ຍ ນົກຫຍັງວະນີ້? ເຂົ້າສະຫວ່າບໍ່ວະ? ໂອ້ ບັງງ່າໄມ້ອີກ. ເຂົ້າສະຫວ່າ ຖືກບໍ່? ບັງງ່າໄມ້. ໂອ້ ປາໂຕ ເປັນຮ້ອຍ. ໂອ້ ເປັນຮ້ອຍໂຕແຕກອອກ. ໂອ້ ເສຍດາຍຊິບຫາຍ. ໂອ້ ບໍ່ຖືກຢູ່ ບັງງ່າໄມ້. ເອົາ ກັບທັກທາຍສະບາຍດີ FC ເນາະ. ມື້ນີ້ກໍມານັ່ງຖຽງນາບ່ອນເກົ່າ. ນົກເຂົາລົງຫຼາຍຂະໜາດ. ໂອ້ ທັງນົກເຂົາໃຫຍ່ ນົກເຂົາສະຫວ່າເນາະ. ກີ້ນີ້ເຮົາມາບິນຂຶ້ນນົກເຂົາໃຫຍ່ສາມສີ່ໂຕຢູ່ ຈັບຢູ່ກົກໝາກກະທັນນະ 40 ປາຍແມັດເນາະ 45 ແມັດ ຍິງບໍ່ຖືກ. ໂອ້ ເສຍດາຍອີ່ຫຼີ. ມາທາງນີ້ກໍຍິງນົກເຂົາສະຫວ່າອີກ ບໍ່ຖືກອີກ. ໂອ້ ມື້ນີ້ສວຍແທ້ເນາະ ມື້ນີ້ເນາະ ເປັນຫຍັງເດ. ເອົາ ນີ້ໄປຫາແຕ່ງໂຕ ຕຽມໂຕແລ້ວເນາະ ມານັ່ງຊຸມເບິ່ງ ເປີດສຽງໄວ້ທາງນະ ມາເບິ່ງວ່າເຮົາຊິໄດ້ຈັກແຕ້ມເນາະມື້ນີ້ເນາະ. ເອົາ ສຳລັບສາຍຍິງໄກເນາະ ສຳລັບໃຜທີ່ໃຊ້ K2 ຢູ່ມັນບໍ່ແຮງເນາະ ນີ້ເດີ ຊຸດເສີມ 24 ແຫວນນີ້ ໄປຫາມາໃສ່ໂລດເດີ. ຖ້າເຮົາຊິຍິງໄກ ເຮົາຕ້ອງໃຊ້ລູກທີ່ມີນ້ຳໜັກແດ່ເນາະ ໃຜຢາກຍິງໄກໆຫັ້ນນະ ຕ້ອງໃສ່ລູກທີ່ມີນ້ຳໜັກແດ່ ມັນຈັ່ງບໍ່ປິວເນາະ. ຖ້າມັນມີລົມມີຫຍັງຫຼາຍ ມັນກະປິວແດ່ນະ. ຍິງໄກຕ້ອງອາໄສຄວາມນິ່ງເນາະ ແລ້ວກະມືເຮົາຕ້ອງນິ່ງເນາະ ລົມກະຕ້ອງບໍ່ແຮງເນາະ. ຖ້າລົມແຮງມັນກະໂອກາດມັນຊິພາດກະມີຫຼາຍເນາະ. ເອົາ ມື້ນີ້ມາຖ້າລຸ້ນນຳກັນເນາະ ຊິໄດ້ຢູ່ບໍ່? ເບິ່ງມັນຊິລົງມາຢູ່ບໍ່? ເປີດສຽງລໍໄວ້ແດ່ພຸ້ນ ຢູ່ຄັນນາພຸ້ນ. ເອົາ ຖ້າລຸ້ນນຳກັນເນາະ. ມາແລ້ວພີ່ນ້ອງ ມາແລ້ວ ໂຕໜຶ່ງ ໂຕນີ້ ເຂົາສະຫວ່າ ໂອ້ຍ ແນວໃດດີວະ ຂາຕັ້ງອອກກ່ອນ. ປະມານ 20 ປາຍແມັດ. ເອົາ ເບິດອີກ ເອີຍ. ເບິດ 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 ແປັບໜຶ່ງ ໃສ່ລູກແປັບໜຶ່ງ. ດຶງເບິ່ງເນາະ. 20 ປາຍແມັດ 24 25 ແມັດນີ້ແຫຼະ. ຮຽບຮ້ອຍ. ຖືກ ໂອ້ຍ ເສຍດາຍ ຕິ່ງເລີຍນະ. ເອົາ ສອງແຕ້ມແລ້ວເນາະ ໂຕກີ້ນີ້ລືມຖ່າຍ ໂອ້ຍ ໂຕແຕ້ມທີສອງ ລືມກົດສະໂຄບຖ່າຍ ໂອ້ ຫາ ເສຍດາຍເນາະ. ຝົນກໍຊິຕົກບາດນີ້ ອ້າວ ມືດມາລະ ແລ້ວເຮົາກໍຊິນັ່ງຢູ່ນີ້ກ່ອນເນາະ ນັ່ງຢູ່ໃນຄ່ຳແລ້ວຈັ່ງຊິເມືອນີ້ ຝົນຕົກກໍຢ່າມັນ. ນົກເຂົາຫຼາຍດີ ນົກເຂົາສະຫວ່າ ໂອ້ ເປັນຮ້ອຍ. ມັນລົງຕາມກະໄຖນາເນາະ ມັນບໍ່ຢາກເຫັນປານໃດເນາະ ເພາະວ່າຫຍ້າມັນຫຼາຍ. ໄດ້ສ່ອງເບິ່ງ ສ່ອງຫາ ກ້ອງວັດໄລຍະສ່ອງຫາຈັ່ງເຫັນເນາະ. ມັນລົງຕາມຄັນໄຖນານີ້ ມີແຕ່ນົກເຂົາສະຫວ່າ ໂອ້ ຫຼາຍຂະໜາດ. ເມື່ອກີ້ນີ້ກໍບິນຂຶ້ນບັກຫຼາຍໜຶ່ງ ຂະໜາດເຮົາແນມເຫັນແຕ່ຕົວດຽວໄດ໋ ບິນລົງມາ ແຕ່ວ່າບິນຂຶ້ນບໍ່ ສີ່ຫ້າໂຕ. ເສຍດາຍເນາະ ກີ້ນີ້ກໍຍິງບໍ່ຖືກເນາະ ຕີງຫຼາຍ ຍິງບໍ່ຖືກ. ເອົ້າ ດຽວຊິນັ່ງຕໍ່ ຖ້າມັນລົງມາອີກຄ່ຳໆ ແລ້ວຄັນຝົນບໍ່ຕົກ ຊິຕໍ່ນົກເຂົາໃຫຍ່ເນາະ. ຖ້າຕິດຕາມເບິ່ງນຳກັນເນາະພີ່ນ້ອງ. ໃຫຍ່ພີ່ນ້ອງ ນົກເຂົາໃຫຍ່. ໂອ້ຍ ບໍ່ແມ່ນ ເຂົາສະຫວ່າ. ເຕັງເລີຍວ່າ. ເຮີ້ຍ ບໍ່ຕົກ ແມ່ງເອີຍ. ນີ້ ເກືອບຕົກ. ເອົ້າ ຍັງບໍ່ຕາຍ ຍັງບໍ່ຕາຍ. ຕ້ອງຊ້ຳ ແນວນີ້ຕ້ອງຊ້ຳ. ຮຽບຮ້ອຍ. ໄປ ເກັບແຕ້ມທີສາມພີ່ນ້ອງ ເປັນນົກເຂົາໄຟເນາະ. ທຳອິດເຮົາວ່ານົກເຂົາໃຫຍ່ ມັນບໍ່ແມ່ນ ນົກເຂົາໄຟ. ໂອ້ຍ ເຖິງໄດ້ຍິງສອງບາດເນາະ ໄດ້ຊ້ຳເອົາຈັ່ງຕາຍ. ບາດທຳອິດຈັກແມ່ນຖືກແນວໃດເນາະ ຂົນປິວໄປ ບິນມາຈັບຢູ່ນີ້ ໄດ້ຊ້ຳເອົາຈັ່ງຢູ່. ໝານໆໆ ມື້ນີ້. ເມື່ອກີ້ນີ້ເຫັນນົກເຂົາໃຫຍ່ຢູ່ຫັ້ນ ກົກໄມ້ຕາຍນີ້ ປະມານ 70 ປາຍແມັດ. ກຳລັງວ່າຊິຍິງ ໃສ່ສະໂຄບຮຽບຮ້ອຍ ກຳລັງເປີດສະໂຄບ ແນມມາອີກທີບໍ່ເຫັນແລ້ວ. ໂອ້ ໄວແທ້ໆເນາະ. ມາເກັບແຕ້ມທີສາມມື້ນີ້ ເຂົາໄຟ. ນີ້ພີ່ນ້ອງ ເອົາ ໝານໆໆ ໝານຕ່ຳ ມື້ນີ້ໝານຕ່ຳ. ຖ້າເບິ່ງຫຼັງຝົນຕົກນີ້ມັນຊິລົງນຳໄຮ່ນາຢູ່. ຖ້າເບິ່ງຫຼັງຝົນຕົກເນາະ ແດດກໍອອກພໍດີແລ້ວ ມັນລົງໄຮ່ນານີ້ ລົງກັບໄຮ່ນານີ້. ຖ້າຍິງເອົາ ເອົາ ຖ້າຕິດຕາມເບິ່ງນຳກັນເນາະ. ໃສ່ມັນເລີຍຊະບໍພີ່ນ້ອງ ບໍ່ເຂົ້າມາຈັກເທື່ອ. ປະມານ 70 ປາຍແມັດ 75 ແມັດ. ມາຢູ່ນີ້ແຕ່ດົນ ເປັນຊົ່ວໂມງແລ້ວບໍ່ເຂົ້າ. 75 ແມັດ. ໃສ່ມັນເລີຍເບິ່ງ. ບໍ່ຖືກຂະຫຍາມັນເນາະ. ບໍ່ເຂົ້າຈັກເທື່ອ. 30 60 70 50 6 7 75 ຕ້ອງຢູ່ປະມານນີ້. ໂອ້ຍ ຕີງແທ້ວະ. ເອົາໃໝ່ ເອົາໃໝ່. ບໍ່ນິ່ງເລີຍວະ. 75. ຮຽບຮ້ອຍ. ອູ້ 75 ແມັດ ນົກເຂົາໃຫຍ່. ຮຽບຮ້ອຍ ຮຽບຮ້ອຍ. ເອົາ ຮຽບຮ້ອຍເນາະພີ່ນ້ອງເນາະ 75 ແມັດ. ໂອ້ ບໍ່ເຄີຍຍິງໄກປານນີ້ຈັກເທື່ອເນາະ. ເຮົາບໍ່ເຄີຍຊ້ອມເນາະ ເຮົາບໍ່ໄດ້ຊ້ອມເລີຍເດີ. ຄັກໆໆ ຖືວ່າແມ່ນໃຊ້ໄດ້ເນາະ. ເຮົາບໍ່ໄດ້ຊ້ອມເລີຍນີ້. ພຸ້ນ ກົກໄມ້ພຸ້ນ ງ່າໄມ້ຕາຍ. ບໍ່ເຄີຍຊ້ອມ ບໍ່ເຄີຍອັນນີ້ເລີຍເນາະ. ເຮົາມີແຕ່ຍິງໂຕຈິງຢ່າງດຽວ ຍິງໂຕຈິງເລີຍ ບໍ່ໄດ້ຊ້ອມໄດ້ຫຍັງເລີຍ. ຖືວ່າໂອເຄເນາະ ໄລຍະສ່ຳນີ້ 75 ແມັດ. ນົກເຂົາໃຫຍ່ ມີແຕ່ເຮົາເຮັດໄລຍະໄວ້ຊື່ໆເນາະ. ໄລຍະເຮົາເຮັດໄວ້ມື້ນັ້ນມີແຕ່ 60 60 ເຮົາເຮັດໄວ້ຮອດແຕ່ 60 ແມັດເນາະ. ດຽວຊິເຮັດ ຊິໃຫ້ເບິ່ງນີ້ ເຮົາໄປເຮັດມື້ນັ້ນ ແຕ່ວ່າເຮົາຍັງບໍ່ມີໂອກາດໄດ້ລົງ ວິດີໂອມັນ ວິດີໂອມັນສັ້ນເນາະ ມັນບໍ່ມີແນວຊິມາຕໍ່ໄອ້ວິດີໂອນະ ມື້ນະ. ເດີ ໄລຍະທີ່ເຮົາເຮັດໄວ້ ໄດ້ແຕ່ 60 ເຮົາເຮັດໄວ້ຫາ ນີ້ ນີ້ເນາະ ນີ້ ເຮົາເຮັດໄວ້ແຕ່ 60 ເນາະ ແຕ່ວ່າເຮົາມາຍິງໂຕຈິງນີ້ 75 ແມັດ ພຸ້ນແຫຼະ ຢູ່ຫວ່າງພຸ້ນລະ. ໂອ້ ກົກໄມ້ພຸ້ນ ມັນຊິມີງ່າໄມ້ຕາຍ. ໂອ້ ເຫຼັກ 24 ແຫວນເນາະ ສຸດຍອດ ຊຸດເສີມ 24 ແຫວນ ສຸດຍອດ ສຸດຍອດ. ໃຜບໍ່ເຄີຍ ໃຜຍັງບໍ່ທັນມີກໍໄປຫາມາໃຊ້ເດີ FC ເດີ. ຊຸດເສີມ 24 ແຫວນນີ້ຄັກອີ່ຫຼີ ຍິງໄກນີ້ສຸດຍອດເນາະ. ລູກແມ່ນລູກ 5.54 ເດີ ເຮົາໃຊ້ ນ້ຳໜັກ 20 ເກນເນາະ ນ້ຳໜັກ. ເລົາແມ່ນເລົາ XM8 ເນາະ. ເກັບສຽງກະທີ່ເຂົາໃຊ້ທົ່ວໄປນັ້ນແຫຼະ ເກັບສຽງຍີ່ຫໍ້ເກມເຕັກນະ ງານຫວຽດ ທີ່ເຂົາຮິດໆກັນນັ້ນແຫຼະ. ເກັບສຽງ FR5 ເຮົາກໍບໍ່ໄດ້ຊື້ມາໃຊ້ເນາະ ຍັງບໍ່ມີງົບແມ່ນຫຍັງເນາະ. ກ້ອງກໍກ້ອງດິສ ກ້ອງດິສຄັຟເວີຣີນີ້ແຫຼະ ສາມເນາະ ກ້ອງສາມ ສະໂຄບສາມ ກຳລັງຊູມຮອດ 12 ເທົ່າ ກຳລັງຊູມ ຖືວ່າເປັນປະສົບການໃໝ່ເນາະ ໄລຍະ 75 ແມັດ. ດ້ຝຶກ ບໍ່ໄດ້ຊ້ອມຫຍັງເລີຍ ມາຍິງໂຕຈິງເລີຍເນາະ. ເຮົາບໍ່ເຄີຍຊ້ອມຈັກເທື່ອ ມີແຕ່ຕັ້ງເປົ້າເທົ່ານັ້ນແຫຼະ ຕັ້ງກ້ອງເທົ່ານັ້ນແຫຼະ ຕັ້ງກ້ອງ ແລ້ວກະລຸຍເລີຍເນາະ ຕັ້ງກ້ອງແລ້ວກໍອອກຫາ ອອກລ່າ ອອກຫຍັງເລີຍ. ລູກບໍ່ແມ່ນລູກສະຫຼັກເດີ ເຮົາຍິງລູກຫົວໂດມ ໜັກ 20 ເກນ ຫົວໂດມ ເດຢູ່ເທິງງ່າໄມ້ ງ່າໄມ້ຕາຍນີ້ເນາະ. ໂອ້ ຍິງມາແຕ່ຖຽງພຸ້ນໃດ ເຮົານັ່ງຢູ່ເທິງຖຽງພຸ້ນ. ວັດເບິ່ງໃນກ້ອງ ວັດໄລຍະແມ່ນ 75 ແມັດເນາະ. ມັນບໍ່ຍອມລົງ ມັນມາງອຍແຕ່ມັນບໍ່ລົງ ມາຢຽບເຂົ້າເຂົາເຈົ້າແລ້ວກັນ ເຂົ້າຮ່າງ. ອຸ້ຍ ຍັງບໍ່ຕາຍ ຍັງບໍ່ຕາຍເນາະ ຖືກໃສ່ເດ້. ໂອ້ ສຸຍ ອໍ ລົງລຸ່ມເນາະ ບໍ່ຕາຍເສີຍ. ເອົ້າ ໝານຕຳເນາະ ໝານຕຳ. ເອົ້າ ຄລິບນີ້ກໍຊິຂໍຈົບພຽງເທົ່ານີ້ແຫຼະເນາະ. ຝາກ FC ກົດໄລກົດແຊໃຫ້ແດ່ເດີ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ແດ່. ເອົ້າ ຈົບຄລິບພຽງເທົ່ານີ້ແຫຼະ ບາຍບາຍ ດຽວເຈີກັນຄລິບໜ້າເນາະ. ໂອ້ ຕາເວັນຊິຕົກດິນ ຄ່ຳແລ້ວ ເມືອແລ້ວ ຖ້າວຽກແດ່ຢູ່ເຮືອນ. ເອົ້າ ບາຍບາຍ.